ໂອ້ ບ້ານນີ້ນີ້ມານີ້ເປັນ 10 ໂມງ ນັດ 10 ໂມງນີ້ມາ 11 ໂມງອະ. ເອົາ ເຮັດວຽກຢູ່ເຮືອນ ໄປຫານີ້ກ່ອນ ໄປເອີ ໄປຫາເພິ່ນ. ຂ້ອຍຊື່ວ່າອານາ ສ່ວນຜູ້ຍິງຄົນນີ້ຊື່ວ່າເມສາ. ມັນເປັນໝູ່ສະໜິດຂອງຂ້ອຍ ແຕ່ຂ້ອຍດັນໄປແອບຮັກມັນ. ຂັບລົດໄວແທ້ ໄວວ່າຂັບຊ້າໄດ້ບໍ່ໄດ້. ມັນເປັນສະໄຕຂອງຄົນໂສດ ຖ່າຍຕາມນີ້ກໍໄດ້. ໄປ ນີ້ໄປຫຼັງນີ້ກໍໄດ້. ຖ່າຍໄປນັ້ນ ຖ່າຍໄປນັ້ນ. ຂ້ອຍເຄີຍຄິດວ່າຊິຈີບມັນ ແຕ່ບໍ່ກ້າເພາະຢ້ານເສຍມັນໄປ. ນີ້ງາມເດ້. ໂອ້ ບ້ານນີ້ຝີມືໃຊ້ໄດ້ເດ້. ນີ້ເບິ່ງວ່າບໍ່ງາມ ນີ້ຫ້ອງນີ້ງາມເດ້. ໂອ້ຍ ແຟນກູໂທມາ. ແຕ່ຕອນນີ້ມັນກໍສາຍເກີນໄປແລ້ວ ເພາະວ່າມັນມີແຟນແລ້ວ. ແຕ່ກໍບໍ່ເປັນຫຍັງ ໄດ້ຮັກມັນແບບນີ້ກໍພໍໃຈແລ້ວ. ກໍພໍສ່ຳນັ້ນ ເຮົາກໍແຄ່ຄົນທົ່ວໄປ ຄຸຍຈົບກໍລົບຖິ້ມ ເຂົາບໍ່ໄດ້ເສຍດາຍ ເຮົາກໍເກັບເອົາມາປຶ້ມ ອ່ານໄປຍິ້ມໄປ. ຂອບໃຈເດີທີ່ເຮັດໃຫ້ເຮົານັ່ງໄຫ້ ໂດຍທີ່ໂຕບໍ່ໄດ້ຄິດຫຍັງ. ຄິດວ່າແຟນກູໂທມາ ຮ້ານປັນເຄ້ກໂທມາ ມື້ນີ້ວັນເກີດແຟນກູວ່າ ໄປ ພາກູໄປເຊີໄພມັນເດ້. ຈະເອົາເຄ້ກກັນນະ? ໄປ. ໂອເຄ ໄປ ໄປ. ຈອດ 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 ເຫັນແຟນກູແລ້ວ. ສາມັນບໍ່ແມ່ນນັ້ນນະ. ອັນນີ້ຄືຕົວນີ້ກັບສາ ສາມັນ ນີ້ແມ່ນໃຜ? ໂອ້ຍ ສາບໍ່ຕ້ອງງີ້ເຫງົາໄດ້ບໍ່? ມຶງເຮັດຕົວນີ້ກັບສ່ຽວກູ ມຶງແມ່ນໃຜ? ມຶງສ່ຽງຫຍັງ? ເຊົາ ເຮົາເລີກກັນຊະ. ເອີ ໄປໃສກໍໄປ ໄປ. ໜ້າມັນຄືຕົວນີ້ກັບກູ. ມຶງກໍຮູ້ວ່າມັນບໍ່ຮັກມຶງແລ້ວ ແລ້ວມຶງຊິໄປຮັກມັນໄດ້ໃສ? ບໍ່ມີໃຜຮັກກູເລີຍ. ກູບໍ່ຮູ້ດອກວ່າໃຜຮັກມຶງທີ່ສຸດ ແຕ່ກູຄົນໜຶ່ງແຫຼະທີ່ຮັກມຶງ ແລະ ຈະບໍ່ຍອມໃຫ້ມຶງເສຍໃຈ. Very good. ການແອບຮັກໃຜສັກຄົນ ມັນບໍ່ຜິດ, ມັນເຮັດໃຫ້ເຮົາມີຄວາມສຸກ ແລະ ຢາກສູ້ເພື່ອເຂົາ. ເຫັນເຂົາຍິ້ມໄດ້ກໍພໍໃຈ. ສຳຄັນຂອງຫົວໃຈ. Very good.